ພະໄຕປິດົກສະບັບມະຫາຈຸລາ ເຫຼັ້ມທີ 9 ພະສຸດຕັນຕະປິດົກ ເຫຼັ້ມທີ 1 ທີຄະນິກາຍ ສິລະຂັນທະວັກ ມະຫາລິສູດທີ 6 ວ່າດ້ວຍສະມາທິທີ່ພິກສຸຈະເລີນບຳເພັນສະເພາະສ່ວນ. ຂໍ້ 243 ໃນສະບັບຫຼວງ, ຂໍ້ 364 ໃນສະບັບມະຫາຈຸລາ. ຄັ້ງໜຶ່ງ ເຈົ້າໂອດທັດຖາລິດສະວີ ພ້ອມດ້ວຍເຈົ້າລິດສະວີຜູ້ເປັນບໍລິວານໝູ່ໃຫຍ່ ໄດ້ເຂົ້າໄປເຝົ້າພະຜູ້ມີພະພາກເຖິງທີ່ປະທັບ. ຊົງກາບທູນພະຜູ້ມີພະພາກແລ້ວ ນັ່ງ ນະ ທີ່ສົມຄວນສ່ວນຂ້າງໜຶ່ງ ກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ເມື່ອຫຼາຍມື້ຜ່ານມານີ້ ເຈົ້າສຸນັກຂະຕະລິດສະວີບຸດ ໄດ້ເຂົ້າໄປພົບຂ້າພະອົງ ແລ້ວບອກວ່າ ມະຫາລີ, ຕະຫຼອດເວລາທີ່ຂ້າພະເຈົ້າຢູ່ໃກ້ຊິດພະຜູ້ມີພະພາກ ບໍ່ນານບໍ່ດົນພຽງ 3 ປີ, ຂ້າພະເຈົ້າກໍໄດ້ເຫັນຮູບທິບອັນຊວນໃຫ້ຮັກ ຊັກໃຫ້ປາດຖະໜາ ພາໃຫ້ໃຈກຳໜັດ. ແຕ່ຂ້າພະເຈົ້າບໍ່ໄດ້ຍິນສຽງທິບອັນຊວນໃຫ້ຮັກ ຊັກໃຫ້ປາດຖະໜາ ພາໃຫ້ໃຈກຳໜັດເລີຍ. ຂ້າແຕ່ພະອົງຜູ້ຈະເລີນ, ສຽງທິບອັນຊວນໃຫ້ຮັກ ຊວນໃຫ້ປາດຖະໜາ ພາໃຫ້ໃຈກຳໜັດ ທີ່ເຈົ້າສຸນັກຂະຕະລິດສະວີບຸດບໍ່ໄດ້ຍິນນັ້ນ ມີຈິງຢູ່ບໍ່ ຫຼືວ່າບໍ່ມີ? ພະຜູ້ມີພະພາກຈຶ່ງໄດ້ຕັດຕອບວ່າ ຟັງກ່ອນ ມະຫາລີ, ສຽງທິບອັນຊວນໃຫ້ຮັກ ຊັກໃຫ້ປາດຖະໜາ ພາໃຫ້ໃຈກຳໜັດ ທີ່ເຈົ້າສຸນັກຂະຕະລິດສະວີບຸດນັ້ນບໍ່ໄດ້ຍິນ ມີຢູ່ຈິງ, ບໍ່ແມ່ນວ່າບໍ່ມີ. ເຈົ້າໂອດທັດຖາລິດສະວີກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ, ອັນໃດເນາະເປັນເຫດເປັນປັດໄຈທຳໃຫ້ເຈົ້າສຸນັກຂະຕະລິດສະວີບຸດນັ້ນບໍ່ໄດ້ຍິນສຽງທິບອັນຊວນໃຫ້ຮັກ ຊັກໃຫ້ປາດຖະໜາ ພາໃຫ້ໃຈກຳໜັດ ຊຶ່ງມີຢູ່ຈິງນັ້ນ ບໍ່ແມ່ນວ່າບໍ່ມີ? ພະຜູ້ມີພະພາກກໍໄດ້ຕັດຕອບວ່າ ຟັງກ່ອນ ມະຫາລີ, ພິກສຸໃນທຳວິໄນນີ້ຈະເລີນສະມາທິສະເພາະສ່ວນ ເພື່ອເຫັນຮູບທິບອັນຊວນໃຫ້ຮັກ ຊວນໃຫ້ໃຄ່ ພາໃຫ້ໃຈກຳໜັດ ໃນທິດຕາເວັນອອກ. ໃນທິດຕາເວັນຕົກ, ໃນທິດເໜືອ, ໃນທິດໃຕ້, ໃນທິດເບື້ອງເທິງເບື້ອງຕ່ຳ ແລະ ໃນທິດຂວາງໂດຍຮອບນັ້ນ, ແຕ່ບໍ່ໄດ້ຈະເລີນສະມາທິເພື່ອໃຫ້ໄດ້ຍິນສຽງທິບອັນຊວນໃຫ້ຮັກ ຊັກໃຫ້ປາດຖະໜາ ພາໃຫ້ໃຈກຳໜັດ. ເມື່ອຈະເລີນສະມາທິສະເພາະສ່ວນເພື່ອເຫັນຮູບທິບເທົ່ານັ້ນ, ໃນທິດຕ່າງໆເຫຼົ່ານັ້ນ ກໍເຫັນແຕ່ຮູບທິບເທົ່ານັ້ນ, ແຕ່ບໍ່ໄດ້ຍິນສຽງທິບ. ຂໍ້ນັ້ນເປັນເພາະເຫດໃດ? ເພາະວ່າເຂົາຈະເລີນສະມາທິສະເພາະສ່ວນເພື່ອເຫັນຮູບທິບເທົ່ານັ້ນ, ບໍ່ໄດ້ຈະເລີນສະມາທິເພື່ອໃຫ້ໄດ້ຍິນສຽງທິບ ທີ່ຊວນໃຫ້ຮັກ ຊັກໃຫ້ປາດຖະໜາ ແລະ ພາໃຫ້ໃຈກຳໜັດນັ້ນ. ຟັງກ່ອນ ມະຫາລີ. ພິກສຸໃນທຳວິໄນນີ້ ຈະເລີນສະມາທິສະເພາະສ່ວນເພື່ອໃຫ້ໄດ້ຍິນສຽງທິບ ອັນຊວນໃຫ້ຮັກ ຊວນໃຫ້ໃຄ່ ຊວນໃຫ້ກຳໜັດ, ແຕ່ບໍ່ຈະເລີນສະມາທິເພື່ອໃຫ້ໄດ້ເຫັນຮູບທິບ ອັນຊວນໃຫ້ຮັກ ຊວນໃຫ້ໃຄ່ ຊວນໃຫ້ພາໃຫ້ໃຈກຳໜັດ. ເມື່ອຈະເລີນສະມາທິສະເພາະສ່ວນເພື່ອໃຫ້ໄດ້ຍິນແຕ່ສຽງທິບນັ້ນ, ໃນທິດຕ່າງໆນັ້ນ ກໍໄດ້ຍິນແຕ່ສຽງທິບ, ແຕ່ບໍ່ໄດ້ເຫັນຮູບທິບ ໃນທິດຕ່າງໆນັ້ນ, ເພາະວ່າເຂົາຈະເລີນສະມາທິສະເພາະສ່ວນເພື່ອໃຫ້ໄດ້ຍິນແຕ່ສຽງທິບ ອັນຊວນໃຫ້ຮັກ ຊວນໃຫ້ໃຄ່ ພາໃຫ້ໃຈກຳໜັດນັ້ນ ໃນທິດຕ່າງໆ, ແຕ່ເຂົາບໍ່ຈະເລີນເພື່ອເຫັນຮູບທິບ, ເຂົາບໍ່ຈະເລີນສະມາທິເພື່ອເຫັນຮູບທິບ ອັນຊວນໃຫ້ຮັກ ຊັກໃຫ້ປາດຖະໜາ ແລະ ພາໃຫ້ໃຈກຳໜັດນັ້ນ. ແລະ ຍັງມີອີກ ມະຫາລີ, ພິກສຸໃນທຳວິໄນນີ້ຈະເລີນສະມາທິສະເພາະສ່ວນເພື່ອໃຫ້ໄດ້ຍິນສຽງທິບຊວນໃຫ້ຮັກ ໃນທິດຕ່າງໆນັ້ນ, ແຕ່ວ່າເຂົາບໍ່ຈະເລີນສະມາທິເພື່ອໃຫ້ໄດ້ເຫັນຮູບທິບອັນຊວນໃຫ້ຮັກ ຊັກໃຫ້ໃຄ່ ພາໃຫ້ໃຈກຳໜັດໃນທິດຕ່າງໆນັ້ນ. ເມື່ອຈະເລີນສະມາທິສະເພາະສ່ວນໃຫ້ໄດ້ຍິນແຕ່ສຽງທິບເທົ່ານັ້ນ, ເຂົາກໍໄດ້ຍິນແຕ່ສຽງທິບ, ແຕ່ເຂົາບໍ່ເຫັນຮູບທິບ. ຂໍ້ນັ້ນເປັນເພາະເຫດໃດ? ເພາະວ່າເຂົາຈະເລີນສະມາທິສະເພາະສ່ວນ ເພື່ອໃຫ້ໄດ້ຍິນແຕ່ສຽງທິບອັນຊັກຊວນໃຫ້ຮັກ ພາຍໃຈກຳໜັດໃນທິດຕ່າງໆນັ້ນ. ແຕ່ເຂົາບໍ່ຈະເລີນສະມາທິເພື່ອໃຫ້ໄດ້ເຫັນຮູບທິບອັນຊວນໃຫ້ຮັກ ຊັກໃຫ້ໃຄ່ ພາໃຫ້ໃຈກຳໜັດ. ຟັງກ່ອນມະຫາລີ, ພິກສຸໃນທຳວິໄນນີ້ຈະເລີນສະມາທິທັງສອງສ່ວນ ເພື່ອໃຫ້ໄດ້ເຫັນຮູບທິບ ແລະ ໄດ້ຍິນສຽງທິບອັນຊວນໃຫ້ຮັກ ຊັກໃຫ້ໃຄ່ ພາໃຫ້ໃຈກຳໜັດໃນທິດຕາເວັນອອກ, ໃນທິດຕາເວັນຕົກ, ທິດເໜືອ, ທິດໃຕ້, ທິດເບື້ອງເທິງ, ເບື້ອງຕ່ຳ ແລະ ທິດເບື້ອງຂວາງ. ຂໍ້ນັ້ນເພາະເຫດໃດ? ເພາະວ່າເຂົາຈະເລີນສະມາທິສອງສ່ວນ ເພື່ອໃຫ້ໄດ້ເຫັນຮູບທິບ ແລະ ໄດ້ຍິນສຽງທິບ ອັນຊວນໃຫ້ຮັກ ຊັກໃຫ້ປາດຖະໜາ ພາໃຫ້ໃຈກຳໜັດໃນທິດຕ່າງໆນັ້ນ. ນີ້ແຫຼະມະຫາລີ, ເປັນເຫດເປັນປັດໄຈທຳໃຫ້ສຸນັກຂະຕະລິດສະວີບຸດນັ້ນບໍ່ໄດ້ຍິນສຽງທິບ ອັນຊວນໃຫ້ຮັກ ຊັກໃຫ້ໃຄ່ ພາໃຫ້ໃຈກຳໜັດນັ້ນ ເຊິ່ງມີຢູ່ຈິງ, ບໍ່ແມ່ນວ່າບໍ່ມີ. ເຈົ້າໂອທັດທະລິດສະວີກໍກາບທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ພິກສຸປະພຶດພົມມະຈັນໃນພະຜູ້ມີພະພາກ ຄົງຈະມຸ່ງຫວັງຈະບັນລຸສະມາທິພາວະນາທັງສອງນັ້ນຢ່າງແນ່ນອນ. ພະຜູ້ມີພະພາກກໍໄດ້ຕລັດວ່າ, ຟັງກ່ອນມະຫາລີ, ບໍ່ແມ່ນພິກສຸຈະປະພຶດພົມມະຈັນໃນເຮົາພຽງແຕ່ເພື່ອບັນລຸສະມາທິພາວະນາທັງສອງນີ້ເທົ່ານັ້ນ, ແຕ່ທີ່ແທ້ຈິງຍັງມີທຳອື່ນທີ່ດີກວ່າ ແລະ ປະນີດກວ່າ ທີ່ພິກສຸປະພຶດພົມມະຈັນໃນເຮົາທີ່ມຸ່ງຫວັງຈະບັນລຸ. ວ່າດ້ວຍອະລິຍະຜົນສີ່ຢ່າງ. ເຈົ້າໂອທັດທະລິດສະວີກາບທູນຖາມວ່າ, ຂ້າແຕ່ພະອົງຜູ້ຈະເລີນ, ທຳທີ່ດີກວ່າ ແລະ ປະນີດກວ່າທີ່ພິກສຸປະພຶດພົມມະຈັນໃນພະຜູ້ມີພະພາກທີ່ມຸ່ງຈະບັນລຸນັ້ນຄືອັນໃດ? ພະຜູ້ມີພະພາກກໍໄດ້ຕັດຕອບວ່າ, ມະຫາລີ, ພິກສຸໃນທຳວິໄນນີ້ເປັນໂສດາບັນ ເພາະລະສັງໂຍດໄດ້ສາມຢ່າງ. ສັງໂຍດກໍຄືກິເລດ ຫຼື ຕັນຫາທີ່ຜູກມັດໃຈສັດ ຫຼືວ່າທຳທີ່ມັດໃຈສັດໄວ້ກັບທຸກ ຊຶ່ງມີ 10 ຢ່າງທັງໝົດ ຄື ສັກກາຍະທິດຖິ, ວິຈິກິດສາ, ສີລະພັດຕະປະລາມາດ, ກາມະສັນທະ ຫຼື ກາມະລາຄະ, ພະຍາບາດ ຫຼື ປະຕິຄະ, ຮູບປະລາຄະ, ອະຮູບປະລາຄະ, ມານະ, ອຸດທະຈະ ແລະ ອະວິດຊາ ຈຶ່ງຮຽກວ່າສັງໂຍດ. ພິກສຸໃນທຳວິໄນນີ້ນັ້ນເປັນໂສດາບັນ ເພາະລະສັງໂຍດໄດ້ສາມຢ່າງນັ້ນ ບໍ່ມີທາງຕົກຕ່ຳ, ມີຄວາມແນ່ນອນທີ່ຈະສຳເລັດສຳໂພທິໃນວັນຂ້າງໜ້າ. ທຳນີ້ແຫຼະດີກວ່າ ແລະ ປະນີດກວ່າທີ່ພິກສຸປະພຶດພົມມະຈັນໃນເຮົາທີ່ມຸ່ງຈະບັນລຸ. ແລະ ຍັງມີອີກ ມະຫາລີ, ພິກສຸໃນທຳວິໄນນີ້ເປັນສະກະທາຄາມີ ເພາະລະສັງໂຍດໄດ້ສາມຢ່າງ, ບັນເທົາລາຄະ, ໂທສະ ແລະ ໂມຫະໃຫ້ເບົາບາງໄດ້ ແລ້ວມາສູ່ໂລກນີ້ອີກພຽງຄັ້ງດຽວ ກໍຈະທຳທີ່ສຸດແຫ່ງທຸກໄດ້. ທຳນີ້ແຫຼະດີກວ່າ ແລະ ປະນີດກວ່າ ທີ່ພິກສຸປະພຶດພົມມະຈັນໃນເຮົາມຸ່ງຫວັງຈະບັນລຸ. ຟັງກ່ອນມະຫາລີ, ຍັງມີອີກ ຄືວ່າພິກສຸໃນທຳວິໄນນີ້ໄປບັງເກີດເປັນໂອປະປາຕິກະ. ໂອປະປາຕິກະ ຄືໝາຍເຖິງຜູ້ທີ່ໄປເກີດໃນສະຫວັນຊັ້ນພົມສຸດທາວາດ. ໂພ ພົບໃດພົບໜຶ່ງ ຄືຊັ້ນສະຫວັນ ຊັ້ນສຸດທາວາດ ພົບໃດພົບໜຶ່ງນັ້ນ ຜູ້ທີ່ເປັນໂອປະປາຕິກະ ໄປເກີດໃນພົບນັ້ນ. ເພາະ ພິກສຸໄປບັງເກີດເປັນໂອປະປາຕິກະ ເພາະລະສັງໂຍດເບື້ອງຕ່ຳໄດ້ຫ້າຢ່າງ ປະລິນິບພານໃນພົບນັ້ນ ບໍ່ຫວນກັບມາຈາກໂລກນັ້ນອີກ. ທຳນີ້ແຫຼະດີກວ່າ ແລະ ປະນີດກວ່າ ທີ່ພິກສຸປະພຶດພົມມະຈັນໃນເຮົາທີ່ມຸ່ງຈະບັນລຸ. ຟັງກ່ອນມະຫາລີ ຍັງມີອີກ ພິກສຸທຳໃຫ້ແຈ້ງ ຊຶ່ງເຈໂຕວິມຸດ ແລະ ປັນຍາວິມຸດ ອັນບໍ່ມີອາສະວະ ເພາະອາສະວະສິ້ນໄປດ້ວຍປັນຍາອັນຍິ່ງເອງ ເຂົ້າເຖິງຢູ່ໃນປັດຈຸບັນ. ທຳນີ້ແຫຼະດີກວ່າ ແລະ ປະນີດກວ່າ ທີ່ພິກສຸປະພຶດພົມມະຈັນໃນເຮົາມຸ່ງຈະບັນລຸ. ຟັງກ່ອນມະຫາລີ ທຳເຫຼົ່ານີ້ແຫຼະ ທັງດີກວ່າ ແລະ ປະນີດກວ່າ ທີ່ພິກສຸປະພຶດພົມມະຈັນໃນເຮົາທີ່ມຸ່ງຫວັງຈະບັນລຸ. ວ່າດ້ວຍອະລິຍະມັກມີອົງແປດ. ເຈົ້າໂອທັດທະລິດສະວີກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ ມີທາງຢູ່ບໍ່? ມີຂໍ້ປະຕິບັດຢູ່ບໍ່ ເພື່ອຈະບັນລຸທຳເຫຼົ່ານັ້ນ? ພະຜູ້ມີພະພາກກໍໄດ້ຕັດຕອບວ່າ ຟັງກ່ອນມະຫາລີ ມີຢູ່ທາງນັ້ນ ມີຂໍ້ປະຕິບັດຢູ່ ເພື່ອຈະບັນລຸທຳເຫຼົ່ານັ້ນ. ເຈົ້າໂອທັດທະລິດສະວີກໍກາບທູນວ່າ ຂ້າແຕ່ພະອົງຜູ້ຈະເລີນ ທາງເປັນແນວໃດນໍ? ຂໍ້ປະຕິບັດເປັນແນວໃດ ເພື່ອຈະບັນລຸທຳເຫຼົ່ານັ້ນ? ພະຜູ້ມີພະພາກໄດ້ຕັດຕອບວ່າ ມັກມີອົງແປດ ອັນປະເສີດເຫຼົ່ານີ້ນັ້ນແຫຼະ ຄື ສຳມາທິດຖິ ຄວາມເຫັນຊອບ, ສຳມາສັງກັບປະ ຄວາມດຳລິຊອບ, ສຳມາວາຈາ ການເຈລະຈາຊອບ, ສຳມາກຳມັນຕະ ການທຳການງານຊອບ, ສຳມາອາຊີວະ ລ້ຽງຊີບຊອບ, ສຳມາວາຍາມະ ພະຍາຍາມຊອບ, ສຳມາສະຕິ ຄວາມລະລຶກຊອບ ແລະ ສຳມາສະມາທິ ຄວາມຕັ້ງຈິດໝັ້ນຊອບ. ນີ້ແຫຼະຄືທາງນີ້ຄືຂໍ້ປະຕິບັດເພື່ອບັນລຸທຳເຫຼົ່ານັ້ນ. ຟັງກ່ອນມະຫາລີ ສະໄໝໜຶ່ງ ເຮົາຢູ່ທີ່ໂຄສິຕາລາມ ເຂດກຸງໂກສຳພີ. ມີນັກບວດສອງຮູບ ຄື ມັນທິຍະປະລິພາຊົກ ແລະ ສາລິຍະປະລິພາຊົກ ເຊິ່ງເປັນລູກສິດຂອງພວກທາລຸປັດຕິກະ ຄືນັກບວດຜູ້ນິຍົມໃຊ້ບາດໄມ້ ໄດ້ເຂົ້າໄປຫາເຮົາ ສົນທະນາກັບເຮົາ ພໍຄຸ້ນເຄີຍດີແລ້ວ ກໍຢືນຢູ່ທີ່ສົມຄວນ ໄດ້ຖາມເຮົາວ່າ ທ່ານພະໂຄດົມ, ຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ? ຊີວະໝາຍເຖິງວິນຍານອະມະຕະ ຫຼື ອາດຕະມັນ. ເຮົາກໍໄດ້ຕອບວ່າ ຜູ້ມີອາຍຸ, ຖ້າຢ່າງນັ້ນ ທ່ານຈົ່ງຟັງ, ຈົ່ງຕັ້ງໃຈໃຫ້ດີ, ເຮົາຈະບອກ. ນັກບວດທັງສອງຮູບນັ້ນກໍຮັບຄຳຂອງເຮົາແລ້ວ ຈຶ່ງກ່າວວ່າ ຜູ້ມີອາຍຸ, ຕະຖາຄົດອຸບັດຂຶ້ນມາໃນໂລກນີ້ ເປັນພະອະລະຫັນຕັດສະຮູ້ເອງໂດຍຊອບ. ຜູ້ມີອາຍຸ, ພິກສຸຊື່ວ່າສົມບູນດ້ວຍສິນ ເປັນຢ່າງນີ້ແຫຼະ. ພິກສຸບັນລຸປະຖົມມະຊານ. ຜູ້ມີອາຍຸ, ພິກສຸຜູ້ຮູ້ເຫັນຢູ່ຢ່າງນີ້ ຄວນແລ້ວຫຼືທີ່ຈະກ່າວວ່າ ຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ? ນັກບວດທັງສອງຮູບນັ້ນ ຕອບວ່າ ພິກສຸຜູ້ຮູ້ເຫັນຢູ່ຢ່າງນີ້ ຍັງຄວນຢູ່ທີ່ຈະກ່າວວ່າ ຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ? ແຕ່ເຮົາກ່າວວ່າ ຜູ້ມີອາຍຸ ເຮົາຮູ້ເຮົາເຫັນຢູ່ຢ່າງນີ້ ແຕ່ກໍບໍ່ກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ. ພິກສຸບັນລຸທຸຕິຍະຊານຢູ່ ບັນລຸຕະຕິຍະຊານ ບັນລຸຈະຕຸດຖະຊານຢູ່. ຜູ້ມີອາຍຸ ພິກສຸຜູ້ຮູ້ຜູ້ເຫັນຢູ່ຢ່າງນີ້ ຄວນຫຼືທີ່ຈະກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ? ນັກບວດທັງສອງຮູບນັ້ນຕອບວ່າ ພິກສຸຜູ້ຮູ້ເຫັນຢູ່ຢ່າງນີ້ ກໍຍັງຄວນຢູ່ທີ່ຈະກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ. ເຮົາກ່າວວ່າ ຜູ້ມີອາຍຸ ເຮົາຮູ້ເຫັນຢ່າງນີ້ ແຕ່ກໍບໍ່ກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ. ພິກສຸນ້ອມໄປເພື່ອຍານະທັດສະນະ. ຜູ້ມີອາຍຸ ພິກສຸຜູ້ຮູ້ຜູ້ເຫັນຢູ່ຢ່າງນີ້ ຄວນແລ້ວຫຼືທີ່ຈະກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ? ນັກບວດທັງສອງກໍຕອບວ່າ ພິກສຸຜູ້ຮູ້ເຫັນຢູ່ຢ່າງນີ້ ບໍ່ຄວນທີ່ຈະກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ. ເຮົາກ່າວວ່າ ຜູ້ມີອາຍຸ ເຮົາຮູ້ເຫັນຢ່າງນີ້ ແຕ່ກໍບໍ່ກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ. ຈົນເຖິງວ່າພິກສຸນັ້ນຮູ້ແຈ່ມແຈ້ງວ່າຊາດສິ້ນແລ້ວ, ພົມມະຈັນຢູ່ຈົບແລ້ວ, ຄືບັນລຸພະອະລະຫັນນັ້ນ, ບໍ່ມີກິດອື່ນເພື່ອຄວາມເປັນຢ່າງນັ້ນອີກ. ຜູ້ມີອາຍຸ, ພິກສຸຜູ້ຮູ້ຜູ້ເຫັນຢູ່ຢ່າງນີ້ ຄວນແລ້ວຫຼືທີ່ຈະກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ? ນັກບວດທັງສອງກໍຕອບວ່າ ພິກສຸຜູ້ຮູ້ຜູ້ເຫັນຢູ່ຢ່າງນີ້ ບໍ່ຄວນເລີຍທີ່ຈະກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ. ຜູ້ມີອາຍຸ, ເຮົາຮູ້ເຮົາເຫັນຢູ່ຢ່າງນີ້ ຈຶ່ງບໍ່ກ່າວວ່າຊີວະກັບສະລີລະເປັນຢ່າງດຽວກັນ ຫຼືວ່າຊີວະກັບສະລີລະເປັນຄົນລະຢ່າງກັນ ດັ່ງນີ້. ເມື່ອພະຜູ້ມີພະພາກຕັດຢ່າງນີ້ແລ້ວ, ເຈົ້າໂອດທັດຖະລິດສະວີກໍມີໃຈຍິນດີຊື່ນຊົມພາສິດຂອງພະຜູ້ມີພະພາກດັ່ງນີ້ແລ.